ຕອນນີ້ກໍກຳລັງພາລູກໂຈລູກເນນມາໄຫວ້ພະທາດຫຼວງເນາະ ກໍຄືມາກາບໄຫວ້ພະທາດຫຼວງວຽງຈັນ ຊຶ່ງຊ່ວງນີ້ກໍເປັນເທດສະການບຸນນະມັດສະການພະທາດຫຼວງວຽງຈັນ ກໍພາລູກໂຈລູກເນນມາເປີດຫູເປີດຕາ ມາກາບຂໍພອນໃຫ້ເປັນສິລິມົງຄົນ. ສາທຸອະນຸໂມທະນາບຸນເດີ ຝາກກົດໄລ ກົດແຊ ກົດຕິດຕາມເດີ ລູກໂຈລູກເນນຢູ່ວັດພະອາຈານໄດ໋ນີ້ ໂອ້ ເປັນສາຍ. ຕາມມາດ້ວຍສາຍທານສັດທາແມ່ອອກກ້າວ ແທ່ງຄອນ ສັກກາລະວັນທາອາຈາລິຍັງ ຜູ້ເພິ່ນມີຄຸນນຳເປັນອົງກາງ ຟັງສຽງຍອດທານ ພຽງມາບູຊາ ພ້ອມດ້ວຍຍາດຕິທຳ ພຸດທະມາ ແຕ່ງມາ ໄມ້ບຸນແຕ່ງສະແດງການ ອະນຸໂມທະນາບຸນ ຂ້ານ້ອຍນ້ອມວ່າວັນທາ ສິດນ້ອມພະອົງສົມມາ ດ້ວຍເຈດຈຳນົງສັດທາອາຈາລິຍັງ ເປັນ ຕາມມາດ້ວຍສາຍທານສັດທາ ນາງມະນີຈັນ ອາຈານອຸດົມ ເຈັບເມືອງ ຜູ້ເລີດລ້ຳເປັນໄທຍະວົງ ຜູ້ສັ່ງສອນສັງຄະວິຊາ.